ສະບາຍດີທຸກຄົນ, ມື້ນີ້ມາຢູ່ກັບແກ້ມບຸມສາວລາວເນາະ. ມື້ນີ້ແກ້ມບຸມຢູ່ກັບນີ້ເລີຍ ກໍຄືເປັນໝູ່ເນາະ ມາຈາກຫຼວງພະບາງ. ນີ້ເຮົາຈະມາສຳພາດຊື່ສຽງຮຽງນາມນີ້ ຊື່ຫຍັງ? ຊື່ຄຳເດີ. ຊື່ຄຳ. ເຄີຍປະກວດນາງງາມບໍ່? ເຄີຍ ເຄີຍປະກວດນາງສາວ. ເວທີໃດ? ນາງສາວກຸມຮຸງລາວ 2025. ໝາຍເລກໃດ? ໝາຍເລກ 16. ໝາຍເລກ 16. ຢາກຖາມຄວາມຮູ້ສຶກ ເປັນຄັ້ງແລກແມ່ນບໍ່? ຄັ້ງແລກ ເວທີແລກ. ຄວາມຮູ້ສຶກເປັນແບບໃດ? ຄວາມຮູ້ສຶກແບບເກັງໆໜ້ອຍໜຶ່ງ ແບບ ອາຍ ເກັງໆ ອາຍໆ ຍັງບໍ່ລື່ນກັບເວທີ ຍັງບໍ່ລື່ນກັບຄົນຫຼາຍໆຫັ້ນນະ. ທຸກຄົນເນາະ ຄືແກ້ມບຸມຄືກັນ ແຕ່ກີ້ນະກໍເປັນຄົນອາຍໆ ອັນນັ້ນເດ້ ແຕ່ວ່າລາວງາມໄດ໋ທຸກຄົນ. ໄດ້ລາງວັນຫຍັງ? ນາງສາວຜິວໃສສຸຂະພາບດີ ໄດ້ສາມລາງວັນເນາະ. ເບິ່ງແດ່ທຸກຄົນ ໄດ້ສາມລາງວັນ. ຂວັນໃຈຫ້ອງເສື້ອກ່ອນກຸມມຸກ ທີໜຶ່ງແມ່ນຂວັນໃຈຫ້ອງເສື້ອ ສອງ ນາງສາວຜິວໃສສຸຂະພາບດີ ນາງສາວຜິວໃສ ສາມ ຜ່ານ ຂວັນໃຈ X8 ຂວັນໃຈ X8 ນ້ອງເຂົາຂາວໆ ທຸກຄົນ. ນີ້ເດີ ໄດ້ສາມລາງວັນ. ຮູ້ສຶກວ່າປີໜ້າຢາກໄປຕໍ່ບໍ່ ຫຼືແນວໃດ? ໃຫ້ເປັນສະປອນເຊີກ່ອນ. ຄລິບນີ້ຫາສະປອນເຊີເດີທຸກຄົນ ຫາໃຫ້ສາວຄຳ. ແມ່ນ ຖ້າວ່າໃຜເຫັນຢາກໃຫ້ລາວໄປຕໍ່ ເຮົາຊິຖາມຈາກ FC ວ່າຊິໃຫ້ລາວໄປຕໍ່ ຫຼືພໍສ່ຳນີ້. ອັນນີ້ເຮົາຢູ່ໃສນີ້ນະ? ໂອ້ ທຸກຄົນມາ ມາ ມື້ນີ້ເດີທຸກຄົນ FC ວ່າຄິດຮອດ ຄິດຮອດຜູ້ນີ້. ຮ້ານຕຳ ແຊບ ຄັນວ່າເຫັນແກ້ມບຸມມັນຕ້ອງເຫັນຜູ້ນີ້ເນາະທຸກຄົນ. ກໍຄື ທຸກຄົນຮູ້ ຢາກຮູ້ບໍ່? ມາທຸກຄົນ ເຮົາຊິມາສຳພາດນາງນີ້ ມາເລີຍ. 2 ເດືອນແລ້ວບໍ່ 3 ເດືອນ. ສະບາຍດີ ອຸ້ຍ ໝູ່ຮັກໝູ່ແພງ. ສະບາຍດີ FC ທຸກຄົນ. ນີ້ເລີຍ ສາວຕາດຳ ຕາດຳສາວລາວເໜືອເດີ ບໍ່ໄດ້ລົງຄລິບ ອ້າວ ດົນໆເນາະ. ແມ່ເຮັດຫຍັງນີ້? ຂາຍຍຳຈີນກັບຕຳ. ມື້ນີ້ຕັ້ງມາອຸດໜູນນາງເດີ. ເປີດໄດ້ຈັກມື້? ເດືອນໜຶ່ງແລ້ວ. ເປີດເດືອນໜຶ່ງ. ອ້າ ລາຍໄດ້ບໍ່ແມ່ນເປັນມາດາມແລ້ວບໍ່ນີ້? ອ້າ ດຽວນີ້ທຸກຄົນ ດຽວນີ້ເປັນມາດາມແລ້ວນີ້. ອັນນີ້ຂາຍຫຍັງແດ່ ບອກ. ຂາຍຍຳຈີນເນາະ ແລ້ວກະຂາຍຕຳ. ຂາຍຕຳ ແລ້ວກະຕຳຫຼວງພະບາງ. ຕຳຫຼວງພະບາງອີກ ອາຫານນີ້ ແລ້ວກະອາຫານຫຼວງພະບາງ. ນີ້ເມນູທຸກຄົນ. ໃຜມາທ່ຽວລາວເນາະ ກໍສາມາດມາໄດ້. ອັນນີ້ຢູ່ຕໍ່ໜ້າກັບເຈມາກເລີຍນີ້ ເຈມາກຂອງພາຂາວນີ້ທຸກຄົນ. ມື້ນີ້ເຮົາກໍຈະມາ ສະກາຍມາກ ເອີ ສະກາຍມາກ. ມື້ນີ້ເຮົາຈະມາອຸດໜູນສາວຕາດຳເນາະ ເປັນໝູ່ຄູ່ ບໍ່ໄດ້ເຮັດນຳກັນດົນໆ ແຕ່ວ່າເຮັດໄປມານຳກັນຕະຫຼອດເນາະ ແຕ່ບໍ່ໄດ້ເຮັດຄລິບນະທຸກຄົນ. ບໍ່ໄດ້ອັດຄລິບລົງ. ແມ່ນທຸກຄົນ. ມື້ນີ້ເຮົາສັ່ງຊຸບຜັກເນາະ ວ່າຊິກິນອໍໜູ ບໍ່ມີອໍໜູ ບໍ່ມາ. ຈັກໜ້ອຍຊິສັ່ງຕຳຫຼວງພະບາງທຸກຄົນ. ຕຳເລີຍ ຕຳເລີຍ ເອີ ຕຳຫຼວງພະບາງນີ້ທຸກຄົນ. ຕຳເອງຕິນີ້ນະ. ມາແລ້ວ. ເຮົາຈະສັ່ງຕຳຫຼວງພະບາງ ແລ້ວກະຊຸບຜັກເນາະທຸກຄົນ. ນີ້ເຮົາຈະນັ່ງຖ້າ ຈະນັ່ງຖ້າກ່ອນເດີ. ເອີ ມື້ນີ້ເຮົາເປັນແຂກໃດ໋. ເອີ ມາທຸກຄົນ ຖ້າກິນຢ່າງດຽວແມ່ນນະ. ແມ່ນ ຖ້າກິນຢ່າງດຽວ. ນີ້ນັ່ງນຳຜູ້ສາວຫຼວງພະບາງນີ້. ໂອ້ຍ ມາ ເຮົາຊິມາເມົາໝອຍກັນ. ແມ່ນ ເອີ ຊຸບຜັກລາວ ຊຸບຜັກລາວກຳລັງເປັນອັນ ແມ່ນ ກຳລັງເປັນ ກຳລັງຮິດຕອນນີ້. ນີ້ຊຸບຜັກ ຊຸບຜັກນີ້ຕາດຳຊຸບເອງເດ້ ແຊບ ກຳລັງເປັນທີ່ນິຍົມ ກຳລັງດັງເປັນກະແສຕອນນີ້. ຢູ່ທາງພຸ້ນໜາວບໍ່ເນາະ? ຝັ່ງໄທຄືຊິບໍ່ໜາວດອກ ແຕ່ວ່າຝັ່ງລາວນີ້ໜາວໆ. ໜາວ ໜາວ ຢູ່ຫຼວງພະບາງກໍໜາວຕິ? ໜາວ ໜາວກວ່າຢູ່ວຽງຈັນ. ຢູ່ ແຕ່ວ່າມື້ນີ້ຢູ່ນະຄອນຫຼວງບໍ່ຄ່ອຍໜາວປານໃດນະ ທຳມະດາທຸກຄົນ. ມາເດີ ກິນເຂົ້ານຳກັນ. ສາວ ຝາກເອົາຂຽງລູກໜ້ອຍ. ແມ່ນ ສາວຕາດຳກໍຢູ່ຫຼວງພະບາງໃດ໋ ອັນນີ້ກໍຢູ່ຫຼວງພະບາງ ແຕ່ວ່າບໍ່ໄດ້ຢູ່ຄົນລະບ້ານຕິເນາະ. ເມືອງດຽວກັນ ເມືອງດຽວກັນ. ດຽວເຮົາຈະມາເບິ່ງວ່າເຮົາຈະສັ່ງຫຍັງແດ່ເນາະ. ມັນອາດຈະກົດໜ້ອຍໜຶ່ງ ເພາະວ່າມັນຢູ່ແຄມທາງ. ດຽວເຮົາຈະມາອັບເດດກັນຕໍ່ໄປກັນເດີທຸກຄົນ. ເມນູສອງກໍມາແລ້ວເນາະ. ອັນນີ້ຈະເປັນອີ່ຫຍັງເກາະ ຕົ້ມຍຳແຊບ ເອີ ບໍ່ແມ່ນ ຕົ້ມແຊບຕີນໄກ່ ຕົ້ມແຊບຕີນໄກ່ ຕົ້ມແຊບຕີນໄກ່ນີ້ລະ. ໂອ້ ເມນູທີສອງນີ້ແມ່ນຫຍັງ? ຕຳບັກຫຸ່ງຫຍັງ? ຕຳຫຼວງພະບາງ. ປ້າ ໄດ້ຫຼາຍແທ້ສູ ຕຳຫຼວງພະບາງຂອງແທ້ນີ້ ຕຳຫຼວງພະບາງ ຕາດຳເທົ່ານັ້ນ. ຈະເປັນເສັ້ນໃຫຍ່ນີ້ນະທຸກຄົນ. ນີ້ ນີ້ ຈະມາຊີມກ່ອນ ຊີມນີ້ແຫຼະ ຊີມ ມີນ້ຳປຸງ. ເສັ້ນໃຫຍ່ ໆ ແຊບ ນ້ຳປຸງນ້ຳນົວໆ ຈອກນີ້ ແຊບ ແຊບ. ຫຼວງພະບາງຕ້ອງມີອັນຍອດຜັກເສຍນະ. ອັນນີ້ມັກແຕ່ແບບເສັ້ນໃຫຍ່ໆ ຊິກິນສະໃຈ. ມາເດີທຸກຄົນເດີ ມາ ສາວຕາດຳ ມາຊີມ ມັນໃສ່ຢາພິດບໍ່? ອັນນີ້ກໍຕົ້ມແຊບຕີນໄກ່ນີ້ ເຫັນບໍ່? ແຊບ ຮ້ານນີ້ເປີດຮອດຈັກໂມງນີ້ນະ? ບໍ່ແມ່ນຮ້ານສາວປາຕີ້ບໍ່ນີ້ນະ? ສາວປາຕີ້ບໍ່? ເປີດຕອນ 3 ໂມງແລງຮອດ 3 ໂມງເຊົ້າ. ກຣອບດີເນາະ. ເຮັດຈັ່ງໃດໃຫ້ມັນກຣອບ? ໃສ່ຕູ້ເຢັນຫວາ? ແຊບ. ບໍ່ໄດ້ໃສ່ຫຍັງ. ກັບກ່ອນ. ນ້ຳປູເຮັດເອງຫວາ? ນ້ຳປູຊື້ເຂົ້າມາ. ຊື້ເຂົ້າມາແລ້ວປະສົມແມ່ນບໍ່? ແຊບເດ້ທຸກຄົນ. ມາເດີທຸກຄົນ ກິນໄດ້ຫຼາຍອີກ. ຢູ່ອັນແອັບກໍມີເນາະ ແອັບຟູດແພນດ້າ ແອັບອີເກັດກໍມີ ສັ່ງໂລດ. ສັ່ງຜ່ານຟູດແພນດ້າ ອີເກັດໄດ້. ເອົາ ເພື່ອນໃຜມາຮັບດ້ວຍ. ເອີ້ນລາວມາກິນເຂົ້າ. ແຊບ ແຊບ ແຊບ. ມື້ນີ້ມີສາມເມນູກິນໄດ້ເອົາວ່າທຸກຄົນ. ຕຸ້ຍຂຶ້ນແລ້ວນີ້ນະ ດຽວອີເກັດມາເດ້ທຸກຄົນ. ເດ້ ເຂົາບໍ່ໄດ້ ລຽກເບິ່ງ ຊື່ຫຍັງ? ບໍ່ແມ່ນຕິ? ບໍ່ ອັນ ອີເກັດຄືກັນນະ. ອໍ ແຊບໆ ກິນໄກ່ກັບເກືອ. ມາເດີທຸກຄົນ ມາກິນ. ເມນູມື້ນີ້ເຮົາຈະກິນສາມເມນູ. ກິນຫຼາຍແລ້ວເນາະສາວເຮົາ. ຊິບໍ່ຕຸ້ຍຫວາ? ຈົນແບ່ງ. ແຊບ ແຊບ. ຊອງແລ້ວລົມດູ ໃຫ້ມັນໄດ້ຈັກ 4-5 ນາທີ ຊອງກັນ. ແລ້ວໃດຄືມາເປີດຮ້ານນີ້ນະ ບອກ FC ເດີດູ ຊື່ໆ ລະມີຮ້ານ ລາໄກ່ ກໍເລີຍເປີດຮ້ານ. ນາງເປັນຄົນມັກແຕ່ງກິນທຸກຄົນ ກໍເລີຍວ່າຢາກລອງມາເຮັດ ເພາະວ່າ ອັນອີ່ຫຍັງເກາະ ລາວມີສູດຢູ່ແລ້ວນະ ຕຳຫຼວງພະບາງ ເນັ້ນຫຼັກໆກໍຕຳເນາະ ແລ້ວກໍຍຳຈີນ. ຍຳຈີນ ເບິ່ງກ່ອນ ຍຳອັນນີ້ມັນ ສະໄດດີອະ ມີຕັງບຸນຢູ່. ສະໄດດີອະ. ກ່ອນຊິເປີດຮ້ານນີ້ຕ້ອງລົງທຶນຈັກອັນນັ້ນ ລອງບອກ FC ເບິ່ງດູ. ຄ່າວໆ ຄືຫຼາຍເຕີບ ຫຼາຍເຕີບ ງັດເລີຍເນາະແຍ່. ມັນດຶ້ນເລີຍນະ. ແຕ່ກໍກຳໄລແມ່ນບໍ່? ກະຫາກພໍໄດ້ຂາຍຢູ່ ເພາະວ່າເຮົາຫາກະເລີ່ມເປີດໃນ ຄົນກຳລັງເລີ່ມຮູ້ຈັກຫັ້ນນະ. ກໍຢູ່ແຄມທາງເນາະ. ເຂົາເຊົ່າເດືອນເທົ່າໃດນີ້? 3500 4000 ນີ້ແຫຼະ. ເດືອນເທົ່າໃດ? ເດືອນ 4000 ບາດ ກໍຖືກເດ້ເນາະ. ຢູ່ໄທ ມັນກໍຖືກຢູ່ ປະມານມື້ໜຶ່ງກໍຖືກປະມານຢູ່ 200 ປາຍ. ຕໍ່ວັນ. ເພາະວ່າຈຸດຢູ່ບ່ອນນີ້ຫັ້ນເປັນສີ່ແຍກແດ່ ແລ້ວກະ ຄົນທ່ຽວຕະຫຼອດເນາະ. ຄົນທ່ຽວຕະຫຼອດ ເຂົາເປີດ 24 ຊົ່ວໂມງ. ທ່ຽວມານີ້ເປີດ 24 ຊົ່ວໂມງ ບາງຄົນເຂົາໄປທ່ຽວມາ ຖ້າໄກມາກໍເປີດ 24 ຊົ່ວໂມງແດ່ຫັ້ນນະ. ແມ່ນ ບາງຄົນກໍໄປທ່ຽວມາ ໄປສະກາຍມາກໍມາດຶກເນາະ ໄປຫຼິ້ນໄປປາຕີ້ຊີ້ນະ ໄປກິນເບຍດຶກມາ ແລ້ວກໍບາງທີເຂົາເຈົ້າມາຊື້ ແລ້ວກໍຢາກກິນຕຳ ເຂົາມາແວະກິນຕຳ. ເພາະແມ່ຄ້າລາວກໍນອນດຶກຕະຫຼອດທຸກຄົນ ແມ່ຄ້າລຸ້ນນີ້ບໍ່ນອນ ໄປຫາລາວໂລດ 24 ຊົ່ວໂມງນີ້ນະ ບໍ່ນອນ. ສອດແຈ້ງເລີຍ ສອດແຈ້ງເລີຍນະ. ແມ່ນ ຕຳຫຼວງພະບາງ ຕ້ອງເໝາະກັບຄົນຫຼວງພະບາງ. ອັນນີ້ເປັນຕຳຫຼວງພະບາງ. ມື້ໜ້າເອົາໄຂ່ແຜ່ນມາໄດ້ເດີ. ໄຂ່ແຜ່ນເອົາມາມື້ນັ້ນໝົດ. ໂອ້ ເບິດ. ອັນນີ້ກໍຕຳສຸກວ່ະ ນີ້ຕົວປູທຸກຄົນ. ນ້ຳປູ ນ້ຳປູຂອງແທ້ວ່ະ ປາແດກນ້ຳປູ. ປາແດກນ້ຳປູ ກອບຢູ່ ປາແດກຕົ້ມເອງ. ມັກລົດຊາດແບບບໍ່ປ່ຽນແປງນະ ຄືເກົ່າ. ຕັ້ງແຕ່ສະໄໝເປັນນາງງາມ ຈາກເປັນນາງງາມໄປເປັນແມ່ຄ້າຕຳສົ້ມຕຳ ກໍໄປເປັນອາຊີບວ່າຊັ້ນເນາະ. ກໍໄປເປັນສິ່ງທີ່ເຮົາຮັກເຖາະ. ພໍມີຄວາມສຸກໃນການ ແຕ່ງກິນ. ນາງມັກແຕ່ງກິນຢູ່ແລ້ວ. ມີຄວາມສຸກ ເຮົາເຮັດແລ້ວມີຄວາມສຸກ. ເພາະວ່າເຮົາມັກແຕ່ງກິນນະ ເຮົາແຕ່ງກິນແຊບໃຫ້ຄົນອື່ນກິນນະ ມີຄວາມສຸກແຫຼະເນາະ. ເຮົາມັກເຫັນຄົນອື່ນກິນແລ້ວເຮົາກໍມີຄວາມສຸກ. ແມ່ນ. ບາງຄົນວ່າ ເອີ ຄືວ່າມາເປີດຮ້ານ ເປີດອັບລະບໍ່ຊັ້ນແຫຼະ. ມັນເປັນຄວາມມັກ ເຮົາເບິ່ງເປັນຮ້ານນ້ອຍໆຈັ່ງຊີ້ ລະລະ ແມ່ນບໍ່ ເດືອນໜຶ່ງໄດ້ເທົ່າໃດ? ແມ່ນ. ເດືອນໜຶ່ງນີ້ບໍ່ຕ່ຳສີ່ຫ້າໝື່ນແລ້ວ. ເດືອນໜຶ່ງນີ້ເບິດອອກເຈົ້າໄດ້ໃດ໋. ເດືອນໜຶ່ງບໍ່ຕ່ຳກໍສີ່ຫ້າໝື່ນແລ້ວຊີ້ນະ. ໄດ້ດີແລ້ວ ຈັກໜ້ອຍກະນາງໄດ້ລົດລະເດ້ນີ້ທຸກຄົນ. ໂອ້ ແຕ່ວ່ານາງບໍ່ໄດ້ຂີ່ລົດມາຊື່ໆເນາະ ນາງຍ່າງມາ. ມາເດີ ກິນນຳກັນນີ້ນະ ແຊບ. ອັນ ເພາະ ແບບບາງເທື່ອແບບເຂົາເບິ່ງຮ້ານນ້ອຍໆ ແຕ່ຄັນສະເລ່ຍມັນກະເດືອນໜຶ່ງມັນເກືອບ 50 60 ຊີ້ນະ ມັນກະໂອເຄແລ້ວຊີ້. ເອົາ ສົມມຸດວ່າເນາະ ແມ່ນຄົນໜຶ່ງຊື້ຈັກເມນູເນາະ ຄົນໜຶ່ງບາງທີກະ 2-3 ແສນກະມີເນາະ ລະມື້ໜຶ່ງມັນຈັກເທື່ອຊີ້ນະ ລະເຮົາເປີດຕະຫຼອດ 24 ຊົ່ວໂມງຊີ້ນະ ລະເຮົາຄົນຊື້ແດ່ ລະຄົນສັ່ງແດ່ ມັນກະຫຼາຍເດ້ທຸກຄົນ ມັນກະ ເຮົາຮູ້ຈັກເຮົາຫຼາຍ ລາຍໄດ້ ແບບສະເລ່ຍຢ່າງຕ່ຳຊີ້ນະ. ແມ່ນ ສະເລ່ຍຢ່າງຕ່ຳມື້ລະ 2 ລ້ານຊີ້ນະ. 30 ວັນເຮົາບໍ່ປິດເດີ ມື້ລະ 2 ລ້ານ ອັນ 30 ວັນກະ 10 ອ່ະ. ຄູນສອງແລ້ວ ເກືອບເຄິ່ງເລີຍນະ. ທຸລະກິດລາຍໄດ້ທຸກຄົນ ດຽວນີ້ນະ ເປັນມາດາມແລ້ວເດນີ້ ເຮົານີ້ເປັນຄົນຕົກອັບນີ້ນະ ເຮົານີ້ເປັນມາດາມເລີຍນະ ເຮົາ ມາດາມແລ້ວ ເປັນມາດາມ ມາດາມກັບມາດາມ. ຄືຢາກເຮັດຢູ່ທຸລະກິດນະ ດຽວນີ້ມັນຍັງຄຶດໆຍາກໆຢູ່ ກຳລັງຊອກພະນັກງານມາຂາຍເນາະ. ແມ່ນ ດຽວຊິໄປເຮັດບ່ອນໃໝ່. ແມ່ນ ເປີດສາຂາໃໝ່ແລ້ວໃດ໋. ດຽວນີ້ຮັບພະນັກງານບໍ່? ຮັບພະນັກງານສອງຄົນ ມາເຝົ້າເນາະ ບາງທີເຮົາ ຂາຍກາງເວັນກັບກາງຄືນປ່ຽນກັນ. ແມ່ນ ຜູ້ໜຶ່ງຂາຍມື້ລະ 6 ຊົ່ວໂມງ ບາງທີແມ່ຄ້າມາເອົາຄ້າງຊີ້ນະ. 6 ຊົ່ວໂມງ. ໂອເຄ ກໍແຫຼະເດີ ບໍ່ໄດ້ເຮັດຢູທູບແລ້ວຫວາ? ບໍ່ມີເວລາຖ່າຍນະ. ດຽວນີ້ແມ່ຄ້າບໍ່ມີເວລາຖ່າຍແລ້ວທຸກຄົນ. ຄລິບນີ້ກໍຝາກທຸກຄົນເດີ ກົດໄລກົດແຊ ແລ້ວກໍໃຜທີ່ວ່າມາລາວເນາະ FC ທຸກຄົນກໍຝາກມາອຸດໜູນສາວຕາດຳແດ່ ແລ້ວກໍໃຜທີ່ວ່າຢາກມາກິນອາຫານຫຼວງພະບາງ ມາກິນຕຳອີ່ຫຍັງກໍສາມາດມາໄດ້ເດີ. ໄປບໍ່ຮອດ ໄປບໍ່ເຖິງກໍແຊັດຫາເຮົາກໍໄດ້ເນາະ. ແມ່ນ ດຽວຊິພາໄປ. ຕຳຫຼວງພະບາງຂອງແທ້ເດີ ກໍໄດ້. ດຽວບໍ່ໄດ້ຮູບໃສ່ມື. ດຽວຊິເອົາອັນພິກັດເລີຍ ຊິເອົາຮູບໃສ່ນີ້ ຢ່າລືມມາເດີ. ຊ່ວງນີ້ກໍພໍດີໜາວເນາະ ມານັ່ງຫຼິ້ນ ມານັ່ງຫຼິ້ນ ມາຊົມວິວ ທິວທັດຂີ້ຝຸ່ນ ມາກະທ້ອນຢູ່ນີ້ແຫຼະທຸກຄົນ. ສຳລັບຄລິບນີ້ຂໍລາໄປກ່ອນເດີ ບາຍບາຍ ບາຍ.